ມາພີ່ນ້ອງ ກັບສະບາຍດີຍາມເຊົ້າໆເນາະພີ່ນ້ອງ ພາໃບຂາວມາຕະຫຼາດກັບອີລຸງມື້ນີ້ ມາຊື້ຜັກກະດຳພີ່ນ້ອງ ມາຕະຫຼາດ ຜັກກະດຳ ເອົາຜັກກະດຳມາຕົ້ມກິນ ບໍ່ມີຫຍັງກິນ ໄດ້ເທົ່ານັ້ນລູກຫຼານ ຫຼານສາວພອນອັນນີ້ ນີ້ລູກສາວພອນເດີພີ່ນ້ອງ ລູກຂ້ອຍບໍ່ຄິດວ່າມັນເປັນໝາກສົ້ມບໍ່ລູກອັນນັ້ນ ຊື້ແລ້ວເດ້ມື້ຄືນນີ້ຕັ້ງ 4 ໂລ ຜູ້ໄປງານຄືນນີ້ ໝາກນາວ ອັນນີ້ໝາກນາວ ມາ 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 ເອົາເລີຍ ມາກັບອີລຸງອີປ້າເດີທຸກຄົນ ແມ່ເພິ່ນບໍ່ໄດ້ມາເດີພີ່ນ້ອງ ມື້ນີ້ແມ່ປ້າກັບໃບຂາວມາເລາະຕະຫຼາດ ພີ່ນ້ອງ ໃບຂາວກັບອີປ້າມາຕະຫຼາດພີ່ນ້ອງ ມາຊື້ຂີງ ຊື້ຂີງ ຊື້ໝາກນາວ ມາ ມາ ມາໃສ່ຖົງ ແດດພີ່ນ້ອງເອີຍ ມາພີ່ນ້ອງ ມື້ນີ້ແມ່ປ້າມາຕະຫຼາດກັບໃບຂາວເດີທຸກຄົນ ຫຼານຂ້ອຍຄຽດເມື່ອກີ້ນີ້ ຫຼານຂ້ອຍງອແງ ເດ້ ນ້ຳຕາ ນ້ຳຕາເຈົ້າຍິງປ້ານີ້ ເບິ່ງລະລູກ ກູດໆ ນີ້ລູກໄອ້ແມັກ ອັນນີ້ຮັດແມ່ນ ກໍໄດ້ໄປຮັດໄວ້ ມາຕະຫຼາດກໍບໍ່ໄດ້ຫຍັງ ໄດ້ແຕ່ຂີງຫົວໜຶ່ງ ເພາະວ່າປ້າເປັນຄົນບໍ່ມີເງິນເດີພີ່ນ້ອງ ຊິຊື້ຊີ້ນຊື້ປາ ຫຼືວ່າຊື້ແນວອື່ນ ເງິນກໍບໍ່ຈຸບພີ່ນ້ອງ ຊື້ໄດ້ສ່ຳນີ້ແຫຼະກັບໃບຂາວ ເຫັນບໍ່ນີ້ ຫຼານຂ້ອຍ ເອົາຂີງບໍ່ເມືອໃຫ້ໃບຂາວກິນ ຫຼານຂ້ອຍກະ ໂອ້ ບໍ່ໄດ້ໃຫ້ໃບຂາວ ໄດ້ເອົາໄວ້ແຕ່ຂີງ ພີ່ນ້ອງ ແມ່ປ້າຊື້ໝາກແຕງພີ່ນ້ອງ ມາເບິ່ງພີ່ນ້ອງ ແມ່ປ້າມາຕະຫຼາດດົງເຫັນເດີທຸກຄົນ ກັບໃບຂາວເດີ ມາເຫັນເບິ່ງດູພີ່ນ້ອງ ຖາມແມ່ ບໍ່ຖາມແມ່ ແມ່ນະ ຈັກໜ່ວຍສາວ ຊື້ໝາກແຕງຊ່ອຍເພິ່ນພີ່ນ້ອງ ໃບຂາວເອົາແບບໃດລູກ ເອົາ 10 ເອົາ 20 ເອົາສອງຖົງເນາະ ໃບຂາວເນາະ ທາງນັ້ນກໍມີບໍ່ ອະໂດຍ ອະໂດຍ ຫຼານຂ້ອຍ ເບິ່ງ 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 ໂຕໃດງາມ ຄັນງາມລະແພງໂລດແມ່ໃຫຍ່ເນາະ ລູກ ລູກ ເຈົ້າຢ່າໄປເຮັດຂອງເພິ່ນ ອັນນີ້ລູກເອົາໂຕນີ້ ເອົາ ເອົານັ້ນນະ ບັດຖົງແບບນີ້ແຫຼະໝາກ ມີແຕ່ໝາກໃຫຍ່ໆ ຍາວໆ ໄປຊີ້ແຫຼະ ຄັນໃຫຍ່ຄັນຍາວລະ 20 ສົມເພິ່ນວ່າດີເດ້ ຄັນງາມໆ ແດ່ລະ ລາຄາກໍຢາກແພງກວ່າເດ້ ຄືຜູ້ສາວເລີຍເດ້ເນາະ ຊື້ໄດ້ບໍ່ເນາະ ລູກເຈົ້າຫິ້ວໂຕນີ້ບໍ່ລູກ ໂອ້ ຫຼານຂ້ອຍເອົາໂຕນີ້ ມາແຕ່ແຖວບ້ານນາພຸ້ນບໍ່ແມ່ໃຫຍ່ນີ້ນະ ແຖວນີ້ເຮົາເຫັນປູກແຕ່ ເອົາສອງຖົງ ເອົາຖົງ 20 ນຳຖົງໜຶ່ງ ແລ້ວກໍເອົາຖົງ 10 ນຳ ແບບງາມໆ ເອົາຖົງສອງ ເອົາໂຕໃດ ຫຼານເດີລູກ ໂຕນີ້ວະ ແຕ່ວ່າເວົ້າເລກຖືກກະເລກຜູ້ໃດກະເສຍດາຍ ເອີຍ ມີແຕ່ແນວງາມໆ ຈັກ ບໍ່ຈັກຜົວເພິ່ນຂີ້ຮ້າຍ ບໍ່ຢາກໄດ້ແກ່ປານໃດ ຄັນວ່າ ຜົວເພິ່ນຂີ້ຮ້າຍ ຢາກໄດ້ຜົວງາມ ເອົາແມ່ໃຫຍ່ອ່ອນບໍ່ ເອົາຕົວອ່ອນ ແບ່ງໄວ້ບັດນີ້ຊິຍ້ອນລະ ປ້າກໍເລີຍຊື້ມາໄວ້ ມາຕະຫຼາດ ເດີນໄປທາງອື່ນໃໝ່ຄ່ະ ແລ້ວໄປເວະ 60 ພັນ ຂອງໃຫຍ່ຈັບຜັກຖົງ 10 ພັນ ເຈົ້າຄັກລະແມ່ເອີຍ ມີແຕ່ໝາກໃຫຍ່ໆ ບັດນັ້ນຈັບຕາມໄດ້ຕາມໜ້ອຍ ມັນມັກ ມັນມັກໄດ້ໃຫຍ່ນະ ເຮົາບໍ່ໄດ້ມັກປານໃດ ແລ້ວ ດຽວວະ ແລ້ວລູກຄືໂຄດຕາແດງຄືເຂົາບອກ ເອົາຕົງໃດກໍເສຍດາຍ ໄປໆໆ ຫຼານຊິໄປທາງອື່ນແຫຼະ ແມ່ປ້າມາຕະຫຼາດກັບໃບຂາວກໍຂໍຈົບຄລິບເນາະພີ່ນ້ອງ ຢ່າລືມເປັນກຳລັງໃຈໃຫ້ອີ່ປ້າອີ່ລຸງເດີ ຄຣີເອເຕີມືໃໝ່ເນາະລູກເນາະ ບາຍບາຍ.